ໂອ້ ສະບາຍດີຊ່າງເດີ. ເອົ້າເນາະ ອັນນີ້ເອັມຮ້ອຍເພີ່ມອາຫານຕາກ່ອນ. ຈັກຄົນກໍຊ່າງ? ສີ່ ສີ່ ຄົນໜຶ່ງຍັງຄັບ ເຂົາຮຽກມາ. ສາມຄົນມາກ່ອນ. ກໍຕ້ອງພຸ້ນແຫຼະ ເອີ້ນທາງຜູ້ໃສ່ເໝືອກ ໃສ່ເສື້ອໝາກກະແລັງ ກັບອັນນ່າພໍ່ເພິ່ນພຸ້ນແຫຼະເນາະ ກັບແມ່ເນາະ. ເພິ່ນຊິປິ່ນໜ້າລົງໄປພີ້ບໍ່ ຫຼືວ່າຊິປິ່ນໜ້າອອກທາງເນາະ? ຍ່າງມາພຸ້ນຂຶ້ນຊີ້ເລີຍເນາະ. ເຮັດວ່ານີ້ແຫຼະ ບັນໄດນີ້ຄືຊິຍ່າງຂຶ້ນໄປຊີ້ເນາະ. ບໍ່ແມ່ນ ຂຶ້ນພີ້ເດ້. ຮະ? ຄືເຮືອນນ້ອງໄຊເດ້ ຂຶ້ນໄປພຸ້ນເດ້. ຂຶ້ນແບບຕະຫຼົບເນາະ. ແມ່ນ. ອໍ ຍ່າງຈຶບໆໆຂຶ້ນນີ້ ແລ້ວກໍກ້ຽວເຂົ້າມານີ້ເນາະ ແລ້ວກໍເປີດປະຕູແອດເຂົ້ານີ້ແມ່ນບໍ່? ແມ່ນ. ມັກຢູ່ບໍ່ຊະແບບນີ້? ແບບໃດກໍໄດ້ ເນາະ ແບບໃດກໍໄດ້ ພໍ່ລາວບາດນີ້ພີ່ນ້ອງເອີຍເນາະ. ກໍຄັນວ່າມີແຮ່ຊາຍແລ້ວກໍຈັ່ງເທຕ່າງຫາກ ເທຂຸມມັນ. ເອົາ ດຽວຊິຈັບໃຫ້ເດີ. ໄປແລ້ວບໍ່? ໄປແລ້ວຜູ້. ຮຶບ ນີ້ກ່ອນບໍ່? ເກືອບບໍ່ເຖິງເນາະ. ຮຶບ ເອົາ ເອົາ ຕັ້ງເສົາກ່ອນບາດນີ້. ໂອ້ ພີ່ນ້ອງເອີຍເນາະ ໂອ້ ພາກັນສົດອັນມາມ່າງາບໆຢູ່ບາດນີ້. ໂອ້ຍ ມາເລີຍເດີພີ່ນ້ອງເດີເນາະ. ສັ່ງໄດ້ໃຫ້ກວ່າກ໋ວຍຕຽວບາດນີ້ພີ່ນ້ອງເອີຍເນາະ. ສັ່ງປຸບມາປັບໂລດ ສັ່ງກໍໄດ້. ຊິແມ່ນລາວຢາກໃຫ້ມັນແລ້ວໄວເນາະ. ເອົາ ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນກໍ ໂອ້ຍ ວ່າຊັ້ນເນາະ ຄອງຄອຍຊ່າງເພິ່ນມາດຳເນີນການຢູ່ວ່າຊັ້ນພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຢ່າຟ້າວເວົ້າຟ້າວວ່າກັນເດີພີ່ນ້ອງເດີເນາະ. ທີມງານຜູ້ໃດຢູ່ສະເພາະໜ້າກະຊ່ອຍກັນເນາະ ຊ່ອຍໃຫ້ມັນໄວວ່າຊັ້ນຊະເນາະ. ບໍ່ຟ້າວເວົ້າຟ້າວວ່າກັນຫຼາຍເນາະ ພີ່ນ້ອງເນາະ. ດຽວຊິຜິດຊິກັນເດ້ພີ່ນ້ອງເອີຍເນາະ. ຜູ້ຖືກເວົ້າພຸ້ນແຫຼະ ເພິ່ນຊິເສຍໃຈເນາະ. ຜູ້ຍ້ອງນີ້ດີໃຈຢູ່ພີ່ນ້ອງເອີຍ. ຜູ້ຖືກເວົ້າ ຖືກກັນ ຖືກວ່ານີ້ເບິດກຳລັງໃຈເດ້ພີ່ນ້ອງເອີຍເນາະ. ເອົາ ໃຫ້ກຳລັງໃຈເບິດສູ່ຄູ່ສູ່ຄົນຄືເກົ່າເນາະພີ່ນ້ອງ. ກ່ອນອື່ນ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນເຊົ້າໆ ມື້ນີ້ພີ່ນ້ອງເອີຍ ເຊົ້າ 8 ໂມງເຊົ້າເນາະພີ່ນ້ອງເນາະ. ຕອນນີ້ພາພີ່ພານ້ອງເຂົ້າມາອັບເດດເບິ່ງບ້ານຂອງນ້ອງນ້ຳກ່ອນພີ່ນ້ອງເອີຍເນາະ ວ່າຊ່າງເພິ່ນມາບໍ່ວ່າຊັ້ນເນາະ. ຕາມຄາດພີ່ນ້ອງເອີຍ ມື້ນີ້ມາແລ້ວເນາະພີ່ນ້ອງເນາະ. ເພາະວ່າເປັນຫ່ວງ ໂອ້ຍ ຂໍໂທດຂໍອະໄພພີ່ນ້ອງເອີຍ ໄມ້ເນາະ ເພາະວ່າຢ້ານໄມ້ມັນແຕກ ເພາະວ່າເຮົາສັງເກດເຫັນນີ້ ເຫັນບໍ່ ມັນຕາກແດດ ເພາະວ່າເພິ່ນຄ່ອນຂ້າງເອົາໄມ້ອັນວ່າໄມ້ດິບສ່ວນຫຼາຍພີ່ນ້ອງເອີຍເນາະ. ຢູ່ທາງນີ້ນະ ເພິ່ນຊອຍປຸບລະຂາຍປັບໂລດນະເນາະ ເລີຍເຮັດໃຫ້ມັນຕາກແດດແລ້ວມັນກອບ ເຫັນບໍ່ ມັນແຕກ. ແຕ່ວ່າບໍ່ເປັນຫຍັງ ແຕກຊື່ໆ ອັນນີ້ນະເນາະ ມັນແຕກເປັນພອຍໄປຊື່ໆ ບໍ່ໄດ້ວ່າມັນອັນນັ້ນດອກເນາະ. ງາມໆ ພີ່ນ້ອງເອີຍ ໂທ້ ມາທັກມາທາຍທາງຊ່າງເພິ່ນກ່ອນເນາະ. ເພິ່ນກຳລັງ ໂອ້ ຕໍ່ໄມ້ຕໍ່ອັນຟືນຕໍ່ໄຟອອກມາແລ້ວນີ້ເນາະ. ເພິ່ນກຳລັງຊິເອົາຄຶງບາດນີ້ພີ່ນ້ອງເອີຍ. ໝ່ອງນີ້ບໍ່ອ້າຍ? ອັນນີ້ຍັງລາຄາຂອງທີມງານໝ່ອງໃດແທ້. ເອົ້າ ເຮັດວັນນີ້ບັດທີມງານວ່າບໍ່ໄດ້ມາ. ເນາະ ເອົາ ເອົາໂລດແລ້ວ ໝ່ອງນີ້ແຫຼະ ໃຫ້ມັນຊິດທາງນັ້ນໄວ້ ໃຫ້ມັນຊິດທາງນັ້ນໄວ້ ແລ້ວກໍໃຫ້ຊິເນາະ. ເບິ່ງ ຫຼືວ່າຊິອັນ ໄລຍະຫ່າງທາງນີ້ເອົາໄວ້ສ່ຳປະມານ 2 ແມັດກໍໄດ້ ໃຫ້ມັນຫ່າງ ໃຫ້ມັນຫຍັບອອກ ເພາະວ່າເທື່ອລາວໄລ່ລົດໄລ່ລາງເນາະ ໄລ່ລົດວິກົງວິໂກ້ແລ່ນຈວດເຂົ້າພີ້ ວ່າອະນາຄົດເດ້ ບາດລາວໄດ້ເດ້ເນາະ. ຕອນນັ້ນເອົາຊ່າງບໍ່? ຮະ? ຕອນນັ້ນເອົາຊ່າງເນາະ. ອີ່ຫຍັງ? ເຮົາເຮັດເງິນບ່ອນນັ່ງຫຼິ້ນນັ່ງກິນອອກທາງພຸ້ນນະ ບ່ອນເຮົາໃສ່ລູກຕິ່ງລົງມາ. ແມ່ນໆ ອອກມາພີ້ ປິ່ນມາພີ້ ປິ່ນລົງໃຕ້ຊີ້ນະ ເນາະ ອັນໜ້ານັ້ນນະ ເປີດໄປຊີ້. ອັນນັ້ນບໍ່? ແມ່ນ ບໍ່ໄດ້ວ່າບໍ່ໃຫ້ປິ່ນອອກມາພີ້ ບໍ່ແມ່ນບໍ່ເນາະ ໃຫ້ລາວວ່າ ຖາມເຈົ້າຂອງບ້ານເພິ່ນນັ້ນແຫຼະ ລາວໄດ້ຍິນເຈົ້າຂອງບ້ານເພິ່ນເວົ້າມື້ນັ້ນວ່າ ຄືວ່າຈະໃຫ້ປິ່ນໜ້າລົງໄປພີ້ລາວວ່າ ປິ່ນຫຼັງລົງໄປພຸ້ນ ອັນເວົ້າງ່າຍໆ ນ້ຳຕົກລົງມັນພຸ້ນນະ. ຖາມເພິ່ນອີກ ຖາມເບິ່ງທາງແມ່ນ້ອງນ້ຳອີກເນາະ. ກິນເຂົ້າຮຽບຮ້ອຍ. ໂອ້ ສະບາຍດີຊ່າງເດີ. ເອົາເນາະ ອັນນີ້ເອັມຮ້ອຍ ເພີ່ມອາຫານຕາກ່ອນ. ຈັກຄົນກໍຊ່າງ? ສີ່ ສີ່ ຄົນໜຶ່ງຍັງຄາວຽກມື້. ສາມຄົນມາກ່ອນ. ໂດຍ ກໍຕ້ອງພຸ້ນແຫຼະ ເອີ້ນທາງຜູ້ໃສ່ເໝືອກ ໃສ່ເສື້ອໝາກກະແລັງ ກັບອັນວ່າພໍ່ເພິ່ນພຸ້ນແຫຼະເນາະ ກັບແມ່ເນາະ. ເພິ່ນຊິປິ່ນໜ້າລົງໄປພີ້ບໍ່ ຫຼືວ່າຊິປິ່ນໜ້າອອກທາງເນາະ? ອັນນີ້ອັນຊ່າງເພິ່ນ ພວກເພິ່ນຖ້າພວກເຮົາມາຢູ່ແມ່ນບໍ່? ຄັນປິ່ນໜ້າອອກທາງນີ້ຊິເຮັດແບບນີ້ແມ່ນບໍ່? ແມ່ນ. ຄັນປິ່ນລົງໄປພີ້ມັນຊິປ່ຽນໃໝ່ອີກ. ປ່ຽນໃໝ່. ໝາຍເຮົາບໍ່ທັນໄດ້ຂຸດ ບໍ່ທັນໄດ້ຫຍັງເດ້. ລໍຖ້າກ່ອນວ່າຖ້າຊິງານ. ຖາມ ຄັນວ່າປິ່ນລົງອັນພີ້ກໍເຮັດຊົງນີ້ເນາະ. ແມ່ນ. ເຮັດໝ່ອງນີ້ເລີຍເນາະ. ອັນນີ້ປິ່ນໜ້າອອກທາງ. ຖາມລາວມື້ນັ້ນວ່າລາວຢາກໃຫ້ປິ່ນໄປພີ້ ປິ່ນລົງໄປພີ້ວ່າເນາະ ປິ່ນໜ້າລົງໄປພຸ້ນນະ ມັນກະຖືວ່າງາມຢູ່ ເໝາະຢູ່ເນາະ ລົງໄປພຸ້ນກະ. ດຽວຖາມຕູ້ແມ່ນີ້ແຫຼະ ຕູ້ແມ່ຊິປິ່ນໜ້າໄປທາງໃດ? ແມ່ກໍບໍ່ຮູ້ຄືກັນແຫຼະ. ມາພີ້ພໍ່ ມາຖາມເບິ່ງໝ່ອງອັນຊ່າງເພິ່ນຊິຂຸດໄດ້ນີ້. ນ້ອງນ້ຳເພິ່ນກໍລ້າງຖ້ວຍລ້າງບ່ວງຢູ່ພີ່ນ້ອງເອີຍ. ໂດຍ ສະບາຍດີພໍ່. ເນາະ ກິນເຂົ້າບໍ່? ກຳລັງຊິກິນເຂົ້າ. ອ້າວ ພີ່ນ້ອງ ເຂົ້າເຊົ້າ ກິນສວຍແທ້ມື້ນີ້. ທຳມະດາສ່ຳນີ້ເນາະ. ໂອ້ ເຫັນເຈົ້າເວົ້າມື້ນັ້ນວ່າຢາກປິ່ນໜ້າລົງໄປຊີ້ບໍ່ ຫຼືວ່າປິ່ນອອກພີ້? ແບບໃດກໍຢ່າ ແບບໃດກໍເອົາ. ແມ່ນ. ເອົາ ເຮົາຖ້າທີມງານອີກບັດນີ້. ແບບໃດກໍໄດ້. ຖ້າກ່ອນ. ເອົາແລ້ວສະບາດນີ້ພີ່ນ້ອງເອີຍເນາະ. ຄືເຮືອນປູນາ ພໍ່ປູນາມັນຈະໄດ້ແບບນີ້. ບັດເອົາເບົາຊີມາມັນຈະໄດ້ ເປັນແນວທາງ ເຈົ້າຂອງເຮືອນເພິ່ນນີ້ເນາະ ນ້ອງອັນນ້ຳ ມາພີ້ ມາພີ້. ເວົ້າຄຸຍກັນຢູ່ກັບທີມງານມື້ນັ້ນ ເພິ່ນວ່າຊິໃຫ້ປິ່ນລົງໄປຊີ້ເນາະ ປິ່ນລົງໄປພີ້ແຫຼະວ່າຊັ້ນ ເພາະວ່າເຮືອນລາວທາງນີ້ມັນບັງເດ້ ຊິປິ່ນເຂົ້າແລ້ວມັນຊິຕຳເຮືອນໂຕ ມັນຊິຕຳໂຕນີ້ເນາະ. ສະບາຍດີເດີ. ເຮືອນຢາກໄດ້ປິ່ນໄປທາງໃດບາດນີ້? ຊ່າງເພິ່ນຊິໄດ້ເຮັດນະ ເທື່ອເພື່ອທີມງານເພິ່ນມາ ມັນເຖິງເດ້ ປະມານທ່ຽງພຸ້ນເດ້ເພິ່ນຊິມາເນາະ. ປິ່ນໄປຊີ້ບໍ່? ເອົາ ປິ່ນໄປຊີ້ກໍ ຄຳປິ່ນໄປນີ້ກໍເຮັດມິ່ງໄປນີ້ເລີຍເນາະ. ແບບເພິ່ນເຮັດນີ້ເລີຍ. ບັນໄດນີ້ເອົາຂຶ້ນຂ້າງໄປທາງນັ້ນເນາະ. ເຮົາຍ່າງມາພຸ້ນຂຶ້ນຊີ້ເລີຍເນາະ. ແບບວ່ານີ້ແຫຼະ ບັນໄດນີ້ຄືຊິຍ່າງຂຶ້ນໄປຊີ້ເນາະ. ແມ່ນ ຂຶ້ນພີ້ເດ້. ຮະ? ຄືເຮືອນນ້ອງໄຊເດ້ ຂຶ້ນໄປພຸ້ນເດ້. ຂຶ້ນແບບຕະຫຼົບເນາະ. ແມ່ນ. ອໍ ຍ່າງຈຶບຈຶບຈຶບຂຶ້ນນີ້ ແລ້ວກໍກ້ຽວເຂົ້າມານີ້ເນາະ ແລ້ວກໍເປີດປະຕູແອດເຂົ້ານີ້ແມ່ນບໍ່? ແມ່ນ. ມັກຢູ່ບໍ່ຊະແບບນີ້? ແບບໃດກໍໄດ້ ເນາະ ແບບໃດກໍໄດ້ ພໍ່ລາວບາດນີ້ພີ່ນ້ອງເອີຍເນາະ. ທາງພຸ້ນກໍເອົາໄວ້ມຸງອັນເຮັດເລົ້າເຮັດຫຍັງເນາະ. ເອົາ ກໍໂອເຄຢູ່ ແບບຊີ້ກໍເອົາແບບໃດຄືກັນ ເຮັດແບບນີ້ເລີຍກໍໄດ້ ຊ່າງ ເອົາຊົງນີ້ເລີຍກໍໄດ້ເນາະ. ນ້ອງເພິ່ນວ່າຢາກປິ່ນອອກຫາຜູ້ບ່າວຢູ່ທາງ ແນມທາງເນາະ. ຄົນກາຍໄປກາຍມາຈວດຈຽດພໍໄດ້ແນມເນາະ. ໂດຍ. ໄດ້ຄືກັນ. ເອົາ ໂອເຄ ເບິ່ງກັນເດີເນາະ ແບບຊົງມັນ ອັນນີ້ ອັນນີ້ຄວາມຍາວໄດ້ແລ້ວບໍ່ຊ່າງນີ້? ຍັງບໍ່ແທກ. ເພາະວ່າມັນທາງພີ້ກໍສຸດເດີ່ນແລ້ວເດ້ນີ້ເນາະ. ຊິເຮັດເຮືອນ ຄຳວ່າສົມມຸດວ່າຊິເຮັດເຮືອນຄົວເຮືອນຫຍັງກະ ຊິມີເຮືອນຄົງເຮືອນຄົວກໍ່ອອກມາກໍຊິໄດ້ຢູ່ເນາະ. ເພາະວ່າເກາະຂ້າງຫຼັງອອກມາຊີ້ກໍຊິປະມານ 3 ແມັດ ພໍດີສຸດເລີຍ. ງາມຢູ່ແບບຊີ້ກະເນາະ. ເອົາແບບນີ້ແຫຼະເນາະ. ເອົາແບບນີ້ແຫຼະ ເອົາແບບນີ້ແຫຼະ ເພາະວ່າປິ່ນລົງແບບຊີ້ຢ້ານອັນນັ້ນໂພດ ຢ້ານວ່າມັນທາງພຸ້ນເຂົ້າມາຜູ້ດຽວບໍ່ເຫັນເນາະ. ໃຫ້ເປີດອອກໄປທາງຊີ້ແຫຼະ ແບບໂຊຄົນແດ່ໜ້ອຍໜຶ່ງ. ໂອເຄ ເອົານີ້ເລີຍເນາະ. ເພາະວ່າທາງນັ້ນກໍໃຫ້ມັນ ຈັກເທື່ອລາວ ກໍວ່າສົມມຸດເຮັດຫ້ອງນ້ຳຫ້ອງຫຍັງກໍເຮັດພຸ້ນເນາະ ເຮັດຢູ່ພຸ້ນຫ້ອງນ້ຳເນາະ. ຢູ່ຂ້າງທາງນັ້ນ ທາງນີ້ກໍເປັນເລົ້າເຂົ້າເນາະ. ນີ້ກໍໝ່ອງນັ່ງຫຼິ້ນເນາະ ຍາມນະ. ໄດ້ລະ ໂອເຄ ເອົາຕາມນີ້ເລີຍຊ່າງເນາະ ຂຸດໂລດ ມີແຕ່ວັດເລີຍບາດນີ້. ຕາມໃຈຜູ້ນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ນ້ອງເພິ່ນວ່າມັກແບບ ນ້ອງເພິ່ນວ່າມັກນີ້ວ່າຊັ້ນ. ຄັກເນາະບາດນີ້ເນາະ ຖືກໃຈຢູ່ເນາະ. ໂອເຄ ເຮັດທີ່ໃດກໍໄດ້ ບໍ່ໃຫ້ມັນເສຍເດີ່ນລາວຫຼາຍ ເພາະວ່າເດີ່ນລາວມັນບໍ່ກວ້າງເນາະ. ແຕ່ວ່າທາງນັ້ນກໍຊິຂະຫຍັບໄປພຸ້ນອີກໜ້ອຍໜຶ່ງບໍ່ ຫຼືວ່າມັນສຸດເດ້ເນາະ. ຊິຫຍັບໄປພຸ້ນອີກໜ້ອຍໜຶ່ງກໍບໍ່ໄດ້ແລ້ວ ມັນນັ້ນແຫຼະ ພໍດີໝ່ອງນີ້ແຫຼະ. ໃຫ້ມັນໂຍນໆໄປພຸ້ນອີກໜ້ອຍໜຶ່ງກໍໄດ້. ທາງພີ້ຊິເຮັດຫ້ອງນ້ຳຢູ່ນີ້ເນາະ. ຫ້ອງນ້ຳປຶບ ຫ້ອງນ້ຳກໍຊິປິ່ນມາຊີ້ກໍໄດ້ ຈຶບ ຫຼັງບ້ານລາວກໍເຮັດຫ້ອງຄົວປຶບເນາະ ບາດນີ້ເນາະ. ໂອເຄ ເໝາະຢູ່. ທາງພຸ້ນກໍໝ່ອງໜ້າບ້ານເນາະ ແລ່ນດິນທາງນັ້ນເນາະ. ແມ່ນ ໃກ້ໆນຳ ແມ່ນ ດີແລ້ວ. ກໍມາເຮັດກໍຢູ່ນີ້ ອັນນີ້ກໍເປັນບັນໄດ ຈວດ ຊົງດຽວກັນກັບເຮືອນນ້ອງໄຊພີ່ນ້ອງ ແຕ່ວ່າເຮືອນຫຼັງນີ້ຊິສູງເນາະ ເພາະວ່າເຮືອນນ້ອງໄຊນະມັນຢາກຕ່ຳແດ່ ເພາະວ່າສາຍໄຟມັນເທິງໆ ມັນເຮັດສູງບໍ່ໄດ້ເຮືອນຫຼັງນັ້ນເນາະ. ກໍເລີຍເຮັດຕ່ຳ ຕ່ຳລະໄດ້ຂຸດຂີ້ດິນລົງບາດນີ້ພີ່ນ້ອງເອີຍ. ໂອ້ ແຮງຕ່ຳແຮງອັນຫຼຸບໄປໜ້າບາດນີ້ເນາະ. ເຮືອນຫຼັງນີ້ລອງເບິ່ງ ຫຼາຍຄູ່ຫຼາຍຄົນວ່າ ນ້ອງນ້ຳເອົາຕຽງຮອງສູງໄປຊີ້ ຢ້ານເຮືອນເຈົ້າປິວ ເພິ່ນວ່າເນາະ. ເວລາລົມຫົວກຸດມາ ຢ້ານເຮືອນຫງາຍທວນໄປນຳລົມເລີຍ ເພິ່ນວ່າເນາະ. ບໍ່ໄປແລ້ວວ່າຊ່າງເນາະ ຮັບປະກັນວ່າຊ່າງເນາະ. ຍັງບໍ່ເຄີຍເຫັນເຮືອນໃຜໄປຈັກເທື່ອເນາະ. ມັນມີໜວດມັນຢູ່ເດ້. ເສົາມັນຄົດຫຼາຍເດ້ ມັນບໍ່ຖືກ ບໍ່ຄືເສົາເຮືອນປູນາມັນຊື່ເດ້. ເສົາຊື່ແລ້ວໃສ່ໜວດງ່າຍ. ເວລາເຮົາຍ້າຍໄປຍ້າຍມາ ເວລາເຮົາຕັ້ງມັນບໍ່ຖືກກັບເສົາ. ຍາກ ເພື່ອເຮົາຊິສ່ຽນຕົບຫຍັງອີກເນາະ. ເພິ່ນ ເສົາມັນຊື່ໄດ້. ເອົາແລ້ວແຕ່ຊ່າງສະດວກເນາະ. ລາວກໍມີເຫດຜົນຂອງເພິ່ນພີ່ນ້ອງເອີຍ. ຄັນວ່າເຮົາເຈາະຮູມັນນະໃສ່ໜວດນັ້ນ ມັນຊິຫຍັບເຕະເສົາບໍ່ໄດ້ບາດນີ້ເນາະ. ເອົາ ໂອເຄ ອັນ ກິນເຂົ້າບໍ່? ຍັງບໍ່ໄດ້ກິນເຂົ້າ. ໂອເຄ ໄປອັນເຮັດກິນກໍໄດ້ໄປເນາະ. ຍັງບໍ່ທັນຢາກ. ເອົາຫຍັງສູ່ຊ່າງເພິ່ນກິນ? ເອົາໝີ່ ເອົາໝີ່. ໂອ້ ພີ່ນ້ອງເນາະ ອີ່ມແລ້ວຄາບເຊົ້າເນາະ. ໂດຍ ຍັງຄາບທ່ຽງບາດນີ້ ປະມານສອງຄາບບໍ່ ຍໍເພິ່ນເນາະ. ໂດຍ ເຊົ້າ ທ່ຽງ ຕອນແລງເພິ່ນເມືອກິນຢູ່ເຮືອນເມຍເພິ່ນເນາະ. ດຽວເມຍເພິ່ນຮ້າຍເນາະ. ໂດຍ ຊິວ່າກິນເຂົ້າຢູ່ໃສມາ ຄືໄປແວະຢູ່ໃສ ຫົວອີກແລ້ວເນາະ. ໃຫ້ເພິ່ນເມືອກິນເຮືອນເພິ່ນຕອນແລງວ່າຊັ້ນຊະ. ກິນໝີ່ເນາະ. ເອົາ ບາດນີ້ຊ່າງເພິ່ນບໍ່ໄດ້ມີມື້ຢຸດບໍ່? ເຈົ້າມີມື້ຢຸດຢູ່ບໍ່? ແບບວ່າວັນອາທິດ ເຈົ້າເພິ່ນຍັງບໍ່ໄດ້ຢຸດເນາະ. ໂອ້ ໂອເຄເລີຍແຫຼະ ສະແບບນີ້. ສາມມື້ເດ້ ມາເລີ່ມເຮັດວຽກນີ້ ສາມມື້ ກົບໄມ້ກົບຕອກ ປະກອບເສົາ ຮຽບຮ້ອຍ ຮຽບຮ້ອຍ. ກໍວ່າບໍ່ຖ້າເສົານີ້ ຢາກເປັນຮູບແລ້ວດຽວນີ້ເນາະ. ເປັນມຸງແລ້ວ. ປາດໂທ້ ໄວອີ່ຫຼີຊະນີ້ພີ່ນ້ອງເອີຍ. ແລ່ນນຳກໍບໍ່ທັນເນາະ. ເອົາ ປະມານສອງສາມມື້ກະ ກະທັນຢູ່ບໍ່ ອັນຊ່າງຊິຍໍວັນເສົານີ້ໄດ໋? ທັນ ທັນ. ມື້ນີ້ເບິດມື້ທັນເນາະ? ທັນ. ໂອເຄ. ເມື່ອວານນີ້ເດ້ ບ່າວຈັນລາວໂທວ່າຕອນ 11 ໂມງ ວ່າຊິຍໍມື້ວັນສຸກ ອ້າຍເອີຍ ເອົາໃຫ້ໄດ້ວ່າ ບໍ່ທັນແນ່ເນາະ ຂະມັງແລ້ວ ເຮົາກໍບໍ່ທັນໄດ້ເກງເສົາເກງຫຍັງແນ່ວ່າ. ເພື່ອຊິ ທັນ ຄັນວ່າຊິຍໍມື້ວັນສຸກ ໂທແຕ່ວັນພະຫັດໂລດ. ເພາະວ່າອັນຕີນເສົາຫາກະມາວານນີ້. ແມ່ນ. ມັນໂດດ ມັນບໍ່ໄດ້ດັ່ງໃຈປານໃດແຫຼະພີ່ນ້ອງເອີຍເນາະ. ວັນເສົາກະບໍ່ເປັນຫຍັງເນາະນ້ອງເນາະ. ໂດຍ. ໄດ້ຢູ່ເນາະ. ໂດຍ. ງາມຄືກັນ ງາມນຳປາກນຳຄໍເຮົານີ້ແຫຼະເນາະ. ໂດຍ. ມີແຕ່ໃຫ້ຊຸມເຈົ້າອັນ ມື້ແລງເນາະ ຫາຄົນເດີ. ໂດຍ. ຫາຊາວບ້ານເນາະ ປະມານຈັກຄົນຊ່າງກະວ່າຍໍ ຮະ? ສີ່ຄົນ. ໂອ້ ອັນສະເພາະຊ່າງນີ້ສີ່ຄົນເນາະ. ເຈົ້າ ໝົດບ້ານບໍ່? ສີ່ຄົນ. ມັນສີ່ຄົນແຫຼະ ຊິໃຫ້ຊ່າງຍໍຊະສີ່ຄົນ. ຕົກໃຈ ຕົກໃຈເບິດສີ່ຄົນເດີລາວວ່າ. ຄັກແທ້ສີ່ຄົນເດີ. ມີແຕ່ໃຫ້ຕູ້ພໍ່ຫາໝູ່ລາວເນາະ. ຄືບໍ່ຈັນເວົ້າມື້ວານນີ້ ຫາແຕ່ຜູ້ຍິງຍໍເຮືອນ. ຂ້ອຍຊິໄປຫາຜູ້ຍິງ ນີ້ຂ້ອຍຊິຫາອັນນັ້ນປ້າຂ້ອຍເອງຍໍເຮືອນແທ້ບໍ່? ເວົ້າຫຍອກເພິ່ນຊື່ດອກ ໄອ້ວານນີ້ເນາະ ຫາຜູ້ຍິງເດີວ່າເນາະ ຍັງບໍ່ເຄີຍເຫັນຜູ້ຍິງຍໍເຮືອນຈັກເທື່ອວ່າຊັ້ນ. ມີແຕ່ໃຫ້ເຈົ້າຫາໝູ່ເຈົ້າຫັ້ນແຫຼະ. ໂດຍ. ເນາະ ຫາສາວເຮງ ສາວນ້ອຍ ສາວເພັດ ມາເຮັດຂອງຢູ່ຂອງກິນເນາະ. ຊິມີຫຍັງເດ້ບາດນີ້ພີ່ນ້ອງເອີຍ ດຽວຊິປຶກສາທາງທີມງານກ່ອນເນາະວ່າ ທອດມີແຕ່ໄຂ່. ມີແຕ່ໄຂ່. ອ້າ ເບິດຫຼາຍເຕີບໄດ໋ຫັ້ນ ຄັນມັນມີແຕ່ໄຂ່ກໍໄດ້ເນາະ. 10 ແຕະ ທອດໝົດ ກິນຜູ້ລະໜ່ວຍ ຜູ້ລະໜ່ວຍ. ມີຈັກແຕະນຳເຈົ້ານຳ? 10 10 ບໍ່ແມ່ນ ແປດ. ແປດ. ໂດຍ ບ່າວບຸນມາໃຫ້ມື້ວານນີ້ ສີ່ ຊື້ໄຂ່ມາໃຫ້ ສີ່ແຕະ ປະມານສາມ ສາມ ສາມ. ໂດຍ. ກັບເງິນລວມເປັນແປດ ປາກະປ໋ອງຫ້າ. ເອົາ ຈັ່ງວ່າເນາະພີ່ນ້ອງເນາະ ຊະ ດຽວຊິປຶກສາທາງອາຈານລາວ ບ່າວຕູນອີກຕື່ມວ່າຊິມີຫຍັງແດ່ຂອງກິນນີ້ນະ. ຖ້າຜູ້ໃດມີງົບກະຊິໃຫ້ຊື້ແນວກິນເນາະ ເປັນພວກຊີ້ນ ພວກໄກ່ ແລະມັນຫຼາຍຄົນເນາະ. ໄກ່ບໍ່ມີບໍ່ ໄກ່ເຈົ້າ? ບໍ່ມີ. ອັນນີ້ບໍ່ແມ່ນບໍ່ ຫ້ອງອອບແອບ. ຂອງເຂົາ. ກໍບໍ່ຢາກໃຫ້ຂ້າແຫຼະເນາະ ພີ່ນ້ອງເນາະ. ແບບງົດການຂ້າກ່ອນ ເພາະວ່າເຮົາປຸກເຮືອນ ເຮົາຢາກໄດ້ມື້ສັນວັນດີ ບັດຊິໄປຂ້າເພິ່ນເນາະ. ໂດຍ. ຢ້ານມັນບໍ່ດີເນາະ. ໂດຍ. ມີແຕ່ຊື້ເອົາໄກ່ ກໍຊື້ເອົາໂຕທີ່ເພິ່ນຂ້າໄວ້ເນາະ. ໂດຍ. ກັບໝູ ໝູກໍເປັນໂລເອົາ ແຕ່ວ່າຊື້ກໍໄດ້ ມາລາບມາຕົ້ມສູ່ເພິ່ນກິນມື້ອື່ນ ປະມານ 10 ກວ່າຄົນ ກໍໄດ້ເດ້ 15 ຫຼືວ່າ 20 ເນາະ. ໂດຍ. ຕາມແຕ່ທາງພໍ່ເຈົ້າຫາເບິ່ງມື້ອື່ນ ໄດ້ບໍ່ໄດ້ກະຕາມແຕ່ເພິ່ນຊິມາເນາະ. ໂດຍ. ເຮົາໄປຫາແຫຼະ. ຮອດຢູ່ບໍ່ 20 ຫຼັງຄາເຮືອນບ້ານເຈົ້າ? ໄດ້ຢູ່ບໍ່ເຮືອນ 20 ຫຼັງ? ກວ່າ ກວ່າຢູ່ເນາະ. ໂດຍ. ຄັນໄປຫາເບິດຫັ້ນ ປາດໂທ້ ຢຽບຕີນກັນໄດ້ ບໍ່ໄດ້ຍໍດອກເສົານະເນາະ. ມັນຫຼາຍໂພດ ກໍບໍ່ໄຫວເດ້ພີ່ນ້ອງເອີຍເນາະ. ປະມານ 10 ກວ່າຄົນກໍໄດ້ແລ້ວເນາະ. ຄືຊາຍໍເຮືອນນ້ອງອັນວ່າໄຊ 10 ກວ່າຄົນກໍຖືວ່າ ແຕ່ຫັ້ນກໍຍັງຢຽບຕີນກັນແຫຼະ. ສະເພາະທີມງານເຮົາກໍປະມານຫົກເຈັດຄົນແຫຼະ. ເອົ້າ ໂອເຄ ນ້ອງຫຼ້າເນາະ ມີແຕ່ວ່າຫາແນວຢູ່ແນວກິນໃຫ້ຊ່າງເພິ່ນເດີ ຕອນເວັນເດີ. ໂດຍ. ປາປ໋ອງ ໄຂ່ເນາະ. ໂດຍ. ເພິ່ນມາດຳເນີນການແດ່. ນ້ຳໄດ້ມີຢູ່ບໍ່? ມີ ນ້ຳ ຊື້ໝົດແລ້ວ. ໂອ້ ເພິ່ນຊື້ເປັນນ້ຳກະຕຸກມາ. ໂດຍ. ຕຸກໃຫຍ່ 80. ໂອ້ ຊື້ແບບອັນເບິດຕຸກເລີຍແມ່ນບໍ່? ໂດຍ. ໂອ້ ໄດ້ທັງກະຕຸກມານຳເລີຍ. ໂດຍ. ໜຶ່ງ ສອງຕຸກ ຊື້ສອງຕຸກກ່ອນເນາະ. ໂດຍ. ດຽວເຮົາຈັ່ງເອົາຕຸກມັນໄປເຕີມເອົາບາດນີ້ເນາະ. ໂດຍ. ເຈົ້າໄປຊື້ເອົາຢູ່ໃສ? ຢູ່ບ້ານດົງ. ອໍ ໃສ່ລົດຈັກມາ. ໂດຍ. ໃຊ່ບໍ່ ບໍ່ມີລົດຈັກ? ຢືມ. ຢືມນຳຊ່າງນີ້? ແມ່ນ ຢືມລົດ ລົດສາວເຮງ. ໃຫ້ສາວເຮງພາໄປກໍໄດ້ ຢ່າໄປຜູ້ດຽວເດີ. ໂດຍ ຢ້ານລົດຢ້ານລາງເນາະ. ໂອເຄ ສະດີໃຈນຳ ມັນຊ່າງມາແລ້ວມື້ນີ້ເນາະ. ໂດຍ ຫາແນວຢູ່ແນວກິນຊະເດີ. ໂດຍ ໄປຊະເນາະ ສະບາຍດີ. ດຽວປະມານຕອນທ່ຽງຊິຊື້ແນວຢູ່ແນວກິນມາໃຫ້ຊ່າງໃໝ່ອີກເດີ. ໂດຍ ກະຊ່ອຍກັນ ທາງນ້ອງກະມີໄຂ່ມີຫຍັງກະທອດໃຫ້ເພິ່ນ ທາງພວກອ້າຍເວລາເຂົ້າມາກະຊິຊື້ແນວຕິດໄມ້ຕິດມືມາອັນຊ່ອຍເພິ່ນອີກເນາະ. ເໝາະຢູ່ເນາະພີ່ນ້ອງເນາະ. ປິ່ນມາຊີ້ເດີພີ່ນ້ອງເດີ ສະຫຼຸບແລ້ວເຮືອນຂອງນ້ອງເພິ່ນປິ່ນໜ້າອອກມາທາງນີ້ ນ້ອງນ້ຳເພິ່ນມັກມາປິ່ນມາພີ້ວ່າຊັ້ນພີ່ນ້ອງເອີຍເນາະ. ກໍຖືວ່າເໝາະຢູ່ ເໝາະຢູ່ເດ້ ເພາະວ່າຖ້າເຮົາປິ່ນໄປພຸ້ນເນາະ ເວລາຝົນຕົກຊາຍຄາມັນຕົກພຸ້ນແຫຼະ ນ້ຳມັນຊິໄຫຼລົງມາພີ້ຄືເກົ່າເນາະ ແມ່ນບໍ່? ນ້ຳມັນຊິໄຫຼລົງມາ ມັນກໍຊິເຂົ້າຕາລ່າງເຮືອນລາວ. ອັນນີ້ລາວປິ່ນໄປພີ້ປຸບ ນ້ຳຕົກລົງພຸ້ນ ມັນກໍໄຫຼລົງຮ່ອງພຸ້ນເລີຍ ນ້ຳນະເນາະ. ຖືວ່າໂອເຄເນາະ ໄດ້ແລ້ວ. ໄປຊະ ທາງບ່າວເຜິ້ງເນາະ ໄປຕັ້ງກົງຕັ້ງກ້ອງໄປ ຕີນເສົາໃຫ້ມັນລົງໜ້ອຍໜຶ່ງເດີ ໃຫ້ມັນຂຸດລົງໜ້ອຍໜຶ່ງ ຕີນເສົາ ມັນຕັ້ງຢູ່ໂພດແລ້ວ ຢ້ານມັນໂງ່ຍ ໃຫ້ມັນລົງ ແລ້ວກະຄັນວ່າມີແຮ່ຊາຍແລ້ວກະຈັ່ງເທຕ່າງຫາກ ເທຂຸມມັນ ຂຸດລົງພໍດີຊ່ຳ ພໍດີວິດອັນວ່າຕະໂປດເພິ່ນຫັ້ນແຫຼະເນາະ. ມັນກະຊິສູງຢູ່ລະວ່າຊ່າງເນາະ ສູງບາດນີ້ເນາະ ເຮືອນເນາະ. ແບບມັນເກົ່າແລ້ວ ລຸ້ນລະດັບແບບວ່າຢື້ນະເນາະ. ຊິບໍ່ຕ່ຳສ່ຳເຮືອນນ້ອງໄຊຕິພີ່ນ້ອງເອີຍ ເຮືອນນ້ອງໄຊ ໂອ້ຍ ຕ່ຳເນາະ. ຖືວ່າໂຄງເຮືອນນີ້ໃຫຍ່ ແຕ່ວ່າຕ່ຳຕຸປຸດຢູ່. ແຈ້ງທາງທີມງານແດ່ ໂດຍ ອາຈານ ໄມ້ 5 ຄູນ 10 ນີ້ບໍ່ພໍ ໄມ້ 5 ຄູນ 10. ແມ່ນ ໂອ້ ເຮົາເອົາສັ່ງມາມື້ນັ້ນເທົ່າໃດກໍ ນີ້ແຫຼະ ຈັກເສັ້ນບໍ່ 50 ບໍ່ເລີຍ ອັນປະມານ 50 ເນາະ ພຽງແຕ່ຂໍ້ຊອງມັນເລີຍຕົວນີ້ ເປັນຂໍ້ຊອງມັນເລີຍ ທັງລຸ່ມທັງເທິງ. ຕົວນັ້ນເຮັດຂີ້ຍົວເອົາ ເຮັດຂີ້ຍົວບັດນີ້ ຍົກບໍ່ພໍກັບເຮັດອັນນັ້ນເດ້ ໃຫ້ຈິກປູແປນເດ້ ໃສ່ເສັ້ນຕົວນັ້ນ ຈິກປູແປນ ກັບໄມ້ນັ້ນ ກ່ອນເຮົາຈະມຸງນະ. ໃສ່ ໂຕນັ້ນໄມ້ຂາວອັນນັ້ນເນາະ ໂຕນັ້ນໄມ້ເຮັດໄມ້ເສັ້ນຊື່ ໄມ້ພວດບໍ່ ບໍ່ແມ່ນບໍ່? ໄມ້ເຮັດເສັ້ນໃສ່ຜ້າເດ້ໂຕນັ້ນ ໄມ້ 48 ເພາະວ່າໂຕນັ້ນສັ່ງມາຫຼາຍ ເອົາໂຕນັ້ນພາດບໍ່ໄດ້ບໍ່? ໄມ້ 48 ໄດ້ຢູ່ ເພາະວ່າ 80 ພຸ້ນ ໄດ້ ຄືຊິເຫຼືອຢູ່ ໄດ້ ໄດ້ ໄມ້ເສັ້ນ ໄດ້ ໄດ້ ເອົາໂຕນັ້ນກໍໄດ້ ໂຕນີ້ເລີຍ ເຮັດປູແປນ ເຮັດ ໂດຍ ໃສ່ແປນ ລອງເບິ່ງ ລອງເອົາໂຕນັ້ນເບິ່ງກ່ອນ ຄັນມັນບໍ່ພໍໄດ້ຈັ່ງ ແມ່ນ ເລືອກເອົາໂຕມັນຊື່ໆເລີຍໄວ້ນະ ລອງເບິ່ງເດີເນາະ ເພາະວ່າຊື້ໂຕໄມ້ 48 ນີ້ຫຼາຍປົກກະຕິ ກວ່າປົກກະຕິເດ້ພີ່ນ້ອງເອີຍ ເພາະວ່າປົກກະຕິແລ້ວຖາມເຮືອນນ້ອງໄຊເນາະ ບ່າວໄລເພິ່ນສັ່ງແຄ່ 60 ໜຶ່ງວ່າຊັ້ນ ບ່າວຈັນສັ່ງ 80 ເລີຍນະ ມັນກໍຄືວ່າ ຄືຊິເອົາໂຕນັ້ນເອົາ ເຮັດຂາວມັນຫັ້ນນະ. ຊ່າງມາລົງມືເດີພີ່ນ້ອງເດີເນາະ ເລີ່ມແລ້ວ ເພິ່ນກຳລັງຕີແບບ ກຳລັງຊິຕຽມວາງເສົາມື້ນີ້ ມື້ອື່ນເນາະ. ນີ້ອຸປະກອນລະ ພີ່ນ້ອງເອີຍເນາະ. ເອົາ ທາງພີ່ຊ່າງພໍ່ເພິ່ນກະຕົ້ມນ້ຳຮ້ອນພີ່ນ້ອງເອີຍເນາະ. ປາໂທ້ ນີ້ໝໍ້ກາທີ່ບ່າວຈັນຊື້ມາໃຫ້ນີ້ເນາະ ນີ້ເນາະ. ແຊບບໍ່ຄັບ? ແຊບເນາະ. ແອມ ແອມ ໂທ້ ກິນໄຂ່ພີ່ນ້ອງເອີຍເນາະ ກະຖືວ່າອຸດົມສົມບູນຢູ່. ມີໄຂ່ກະຖືວ່າ ໂອ້ ພີ່ນ້ອງເອີຍເນາະ ລະດັບໜຶ່ງແລ້ວເນາະ. ອັນນີ້ນ້ຳຮ້ອນບໍ່? ແມ່ນ. ໂອ້ ໂອ້ ຕາຢາກນຳແທ້ອັນນີ້ພີ່ນ້ອງເອີຍເນາະ. ຂ້ອຍກໍຍັງບໍ່ທັນໄດ້ກິນເຂົ້າເດ້ນີ້. ໂອ້ຍ ພາກັນນັ່ງໃສ່ກະໂຕກນີ້ເລີຍບໍ່ເຂົ້າ? ເອົາເຮືອນຊານແລ້ວສາກ່ອນຈັ່ງອັນນັ້ນເນາະ ຈັ່ງເກັບຈັ່ງມ້ຽນຈັ່ງເຮັດໄປອີກຕື່ມ. ເຈົ້າບໍ່ຕອກໃສ່ກ່ອນເຮີ້ຍ. ແບບນີ້ມັນກະຢາກແກະຍາກເນາະ ເຮົາຕ້ອງຕອກໄຂ່ ຄັນວ່າຕົ້ມກໍໃຫ້ມັນສຸກໂລດເນາະ. ເອົາ ພີ່ນ້ອງເອີຍ ໂອ້ ອິນ ປະມານ 4-5 ມື້ກະຖືວ່າໂຄງຮ່າງຖືວ່າໄດ້ມຸງໄດ້ຫຍັງແລ້ວແຫຼະນີ້ພີ່ນ້ອງເອີຍເນາະ. ພໍດີແຫຼະ ຂຶ້ນມາຮອບໜ້າ ພໍດີວ່າຈັນເອົາຫຼັງຄົງຫຼັງຄາມາໃຫ້ ເພາະວ່າຫຼັງຄານີ້ຊິໄດ້ເອົາມານຳຫຼັງຢູ່ ວ່າຊິໃຫ້ເພິ່ນແອ້ມແຜ່ນແອ້ມຜ້າກ່ອນ ມັນຈັ່ງສະບາຍ. ນີ້ຕອກ ອັນນີ້ນະ ຈຸດເສົາບໍ່? ໂດຍ ແມ່ນແຫຼະ. ຈຸດຂອງເສົາເພິ່ນ ເສົາຊິວາງນີ້ຕ້ອງຕອກນີ້. ເນາະ ໂອເຄ ພີ່ນ້ອງເອີຍເນາະ ກະດຳເນີນການເຕັມໂຕບາດນີ້ພີ່ນ້ອງເອີຍເນາະ. ຄືຊິບໍ່ມີຫຍັງຊຳລຸດຄ້າງຄາບາດນີ້ພີ່ນ້ອງເອີຍເນາະ. ເພາະວ່າເມື່ອກີ້ນີ້ສະຫຼຸດໄປ 2-3 ມື້ ຊ່າງເພິ່ນກະບໍ່ໄດ້ມາເຮັດວຽກປະມານ 3 ມື້ວ່າຊັ້ນພີ່ນ້ອງເອີຍເນາະ. ທີນີ້ກະຄືຊິໄດ້ເຮັດຄູ່ມື້ຢູ່ບາດນີ້ເນາະ ເພາະວ່າອຸປະກອນອີ່ຫຍັງພວກເຮົາກະຖືວ່າຄົບເບິດແລ້ວເນາະ. ມີແຕ່ໃຫ້ເພິ່ນຕັ້ງໂຄງຕັ້ງຮ່າງຂຶ້ນໄປ ແລ້ວກະສ່ວນຄົນໃດທີ່ຮັບຜິດຊອບ ສ່ວນວົງກົບ ຫຼື ໃບປະຕົງປະຕູເນາະ ໄມ້ເຊີລົງເຊີລ່າຕາມມາຕິດໆ ແລ້ວບາດນີ້ພີ່ນ້ອງເອີຍເນາະ. ຈັ່ງໃດກະດຽວຈັ່ງເບິ່ງຈັ່ງຊົມກັນອີກພີ່ນ້ອງເອີຍເນາະ. ສະຫຼຸບແລ້ວປິ່ນອອກໄປພຸ້ນເດີພີ່ນ້ອງເດີເນາະ. ກະຖືວ່າເໝາະຢູ່ເນາະ ເໝາະ. ເພາະວ່າຢາກແຫງນປິ່ນໜ້າອອກທາງລາວວ່າພີ່ນ້ອງເອີຍ ທາງນັ້ນເປັນທາງໃຫຍ່ເນາະ. ພຸ້ນແຫຼະ ທາງປິ່ນອອກທາງລົດພວກເຮົາເຂົ້າມາພຸ້ນ ກໍຖືວ່າໂອເຄເນາະ. ງາມແບບນີ້ກໍໄດ້ພີ່ນ້ອງເອີຍ. ໄຄແຕ່ວ່າມັນບໍ່ຮ້ອນເນາະ. ແມ່ນແຫຼະ. ລົມເຢັນໆຢູ່. ເອົາ ນີ້ນິ່ງພຽກ ນິ່ງອັນນີ້ກ່ອນ. ແຈກລົງແຈນົວ. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບ່າວຈັນກັບບ່າວເຜິ້ງກໍຊິຂໍໂຕລ່ຳລາພຽງສ່ຳນີ້ກ່ອນເນາະ. ກະຖ່າຍທຳໃຫ້ພີ່ນ້ອງເບິ່ງເນາະ ຊ່າງມາດຳເນີນການຮຽບຮ້ອຍແລ້ວເດີພີ່ນ້ອງເດີເນາະ. ຖືວ່າມາປັກຫຼັກບາດທີນີ້ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ວ່າຊິລວດເລັວວ່ອງໄວສ່ຳໃດ. ມື້ນີ້ກະອາດຊິໄດ້ແຕ່ຕັ້ງເສົາເນາະ ຕັ້ງເສົາຕໍໝໍ້ນີ້ແຫຼະໄວ້ກ່ອນມື້ນີ້. ມັນຊິມີຢູ່ເສົາໜຶ່ງພີ່ນ້ອງ ກໍຢາກນ້ອຍແດ່ ແຕ່ວ່າກໍພໍດີເນາະ ມັນກໍພໍດີກັບເສົາເລີຍນະ ໂຕນີ້ນະ ພໍດີໜ້າຂອງເສົາເລີຍ. ແຕ່ວ່າໂຕອື່ນນີ້ມັນໂຕໃຫຍ່ກວ່າເສົາວ່າຊັ້ນຊະເນາະ. ແຕ່ວ່າໂຕ ມີໂຕດຽວນັ້ນແຫຼະ ແຕ່ວ່າກໍພໍດີຢູ່ດອກເນາະ ແກ້ໄຂໄດ້ຢູ່. ມັນກໍຖືວ່າ ສ່ຳກັບພວກເຮົາເຄີຍຊື້ມາ ເຮືອນນ້ອງວິ ເຮືອນນ້ອງໄຊ ເຮືອນນ້ອງອັນປານີ້ແຫຼະພີ່ນ້ອງເອີຍເນາະ. ມັນກໍພໍດີກັບເສົາແບບວ່າ ແບບພໍດີລົງມາເລີຍເນາະ ຫັ້ນນະ. ມີເສົາດຽວ ກະຢູ່ກັບຊ່າງ ບາດນີ້ພີ່ນ້ອງເອີຍ ເພິ່ນຊິເຮັດນຽບສ່ຳໃດເນາະ ໃນການຕັ້ງສົງຕັ້ງເສົາວ່າຊັ້ນຊະ. ເອົາເນາະ ໂອເຄ ໄດ້ຢູ່ພີ່ນ້ອງເອີຍ ເສົາດຽວ ກະຊິປະມານນີ້ເນາະພີ່ນ້ອງເນາະ. ຄລິບນີ້ກະຂອບຄຸນຂອບຄຸນຫຼາຍໆ ທີ່ຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ກະທັງໄທ ທັງຕ່າງປະເທດເນາະ ທາງລາວພີ່ນ້ອງເອີຍເນາະ. ໂອ້ ເພິ່ນຊິຈັບນ້ຳນຳບໍ່ນະ? ໂອ້ ຈັບນ້ຳທ່ຽງນຳພີ່ນ້ອງເອີຍ. ເພິ່ນກຳລັງຊິຮ່າຍນ້ຳພຸ້ນ. ໂທ້ ບໍ່ແມ່ນວ່າຊິຄຶງໄປໂລໂລເລເລເດ້ເນາະ. ມີນ້ຳທົ່ງນ້ຳທ່ຽງເດ້ພີ່ນ້ອງເອີຍ. ບ້ານຫຼັງນີ້ ປົກກະຕິທີມງານຊ່າງພົງເພິ່ນບໍ່ໄດ້ເຫັນນ້ຳທ່ຽງເດ້ເນາະ. ເພິ່ນຈັບອັນນັ້ນລະດັບເສົາເອົາຊື່ໆນະ ເຈືອດເຈືອດ. ໂຕນີ້ຕ້ອງເອົານີ້ເນາະ ມັນຈັ່ງແນ່ນອນເນາະ. ໂອເຄ ແລ້ວເຮົາກໍຕັດສະໝໍໄດ້ເສົາເດ້. ເຮົາປັບແບບໜ້າດິນ ເຮົາເບິ່ງພຽງ ມັນບໍ່ພຽງເດ້. ຕັດນ້ຳຕ້ອງໄດ້ຂຸດທາງນັ້ນ. ໄດ້ຂຸດ ແມ່ນແລ້ວ ຕ້ອງ ແມ່ນ ຂຸດຢູ່ແລ້ວທາງນັ້ນ ມັນສູງເດ້. ຂຸດລົງ ຕັດນ້ຳ ມັນຈະງາມເນາະ. ແມ່ນ ບ້າ ພີ່ນ້ອງເອີຍ ເຊື່ອໃຈບາດນີ້. ເອົາ ມາເບິ່ງວິທີການເອົານ້ຳເຂົ້າຂອງເພິ່ນກ່ອນເນາະ. ເພິ່ນຊິເອົາເຂົ້າແບບໃດ? ດູດບໍ່? ດູດເອົາ ດູດ ບໍ່ແມ່ນມັນໄຫຼລົງປາກເລີຍເດ້ຫັ້ນເນາະ. ເອົາ ດຽວຊິຈັບໃຫ້ເດີ. ໄປແລ້ວບໍ່? ໄປແລ້ວ ຜູ້ ຮຶບ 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 ຮອດແລ້ວບໍ່? ປຶບ ປາ ຮຽບຮ້ອຍ. ຕ້ອງບໍ່ໃຫ້ມັນມີລົມເດ້ເນາະ ຕ້ອງໃຫ້ມັນເຕັມ. ເອົາ ພີ່ນ້ອງເອີຍ ລະອຽດຄັກເນາະ ຊ່າງຊຸດນີ້. ເຮົາດຽວເບິ່ງພື້ນນີ້ຄືມັນພຽງເນາະ ແຕ່ວ່າມັນບໍ່ໄດ້ພຽງຈັກດີ້ເລີຍພີ່ນ້ອງເອີຍ. ມັນຕ້ອງໄດ້ຂຸດໄດ໋ລາວວ່າ. ຄືຊິມາດຕະຖານຢູ່ນີ້ແຫຼະ. ປຶບ ເອົາ ໂອເຄ. ຈັບເບິ່ງບາດນີ້. ເອົາ ໂອເຄ ພີ່ນ້ອງເນາະ. ອຶບ ຈັບໂຕນີ້ກ່ອນບໍ່? ເກືອບບໍ່ເຖິງເນາະ. ຈັບນ້ຳທ່ຽງ. ໂອເຄ ດຽວຊິພາພີ່ພານ້ອງມາເບິ່ງຕອນເພິ່ນຂຸດເສົາແລ້ວກັນພີ່ນ້ອງເອີຍເນາະ. ເອົາເສົາວາງເສົາ. ຄລິບນີ້ໄປກ່ອນພີ່ນ້ອງ. ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນເນາະ. ໄປ.